ທຸກຄົນ ມື້ນີ້ກໍບໍ່ໄດ້ເຮັດຫຍັງຫຼາຍເນາະ, ມື້ນີ້ກໍໄປທ່ຽວເບິ່ງວິວຊິວໆໃນຕົວເມືອງ. ໄປເປັນແນວໃດ ແລ້ວກໍຈະໃຫ້ທຸກຄົນເບິ່ງໄປນຳກັນເດີ. ແລະ ດຽວນີ້ຂ້ອຍກໍມາຮອດທີ່ຮ້ານຂາຍລົດ ຮ້ານຂາຍລົດເດີທຸກຄົນ. ຖ້າຜູ້ໃດຢາກຊື້ລົດຖີບ ຫຼືວ່າລົດຈັກໄຟຟ້າເຂົ້າມານີ້ ມີຫຼາຍສີ. ແລະ ໃນທີ່ສຸດຂ້ອຍກໍມາເຖິງບ່ອນນີ້. ໃນທີ່ສຸດກໍຮອດແລ້ວທຸກຄົນ. ເບິ່ງ ມັນຈະມີຫຼາຍໆຄົນມາເບິ່ງສະຖານທີ່ນີ້ນຳກັນ. Patuxai is over there. ມື້ນີ້ກໍອາກາດດີແຮງເນາະ, ອາກາດກໍບໍ່ຮ້ອນຫຼາຍ. ກໍປະມານນີ້ແຫຼະ, ຢາກຂຶ້ນໄປເທິງ ແຕ່ວ່າຖ້າເບິ່ງຕົວຈິງກ່ອນວ່າຈະຂຶ້ນບໍ່. ນີ້ກໍຄືຂ້າງໃນຂອງປະຕູໄຊ. So now I'm going to speak English a little for you. This is Patuxai. If you come to Laos, you can visit this place. It's the beautiful place that the foreigners always come visit. ແລະ ທີ່ນີ້ກໍຄືສະຖານທີ່ນ້ຳພຸ ທີ່ຕອນກາງຄືນມັນມີນ້ຳພຸມາບັກຫຼາຍໆ ແລ້ວກໍເຂົາຖ່າຍຮູບງາມໆຫັ້ນ. ດຽວນີ້ຕອນກາງເວັນ ແລ້ວກໍເຂົາກຳລັງທຳຄວາມສະອາດມັນ. ຢູ່ປະຕູໄຊນີ້ ຜູ້ໃດຢາກຖ່າຍຮູບແນວໃດກໍໄດ້ໝົດເນາະ, ເຂົາຈະບໍ່ວ່າຫຍັງ ເພາະວ່າຢູ່ປະຕູໄຊນີ້ສ່ວນຫຼາຍເຂົາກໍມາຖ່າຍຮູບຖ່າຍພາບອີ່ຫຍັງທີ່ມັນງາມໆ. ສວນດອກໄມ້ນ້ອຍໆ ກໍຢາກເຂົ້າໄປເບິ່ງນະ, ຢາກເຂົ້າໄປຖ່າຍຮູບ, ເຫັນວ່າມັນງາມ ແຕ່ວ່າເຫັນເຂົາຂຽນປ້າຍຕິດວ່າຫ້າມຢຽບຫຍ້າ ເລີຍບໍ່ກ້າເຂົ້າ. ເບິ່ງນີ້ ຂ້ອຍກໍຈະພາທຸກຄົນໄປເບິ່ງຢູ່ເທິງວ່າມີອີ່ຫຍັງແດ່. ສຳລັບຄົນລາວ ຄ່າປີ້ຊື້ຂຶ້ນໄປຂ້າງເທິງກໍມີແຕ່ 5000 ກີບ. ຖ້າຜູ້ໃດໄດ້ມາກໍມາຢ້ຽມຊົມເດີ. Let's go up. ຂຶ້ນມາຮອດທາງເທິງກໍຈະມີປະມານນີ້ເນາະ. ອັນນີ້ກໍຈະເປັນຮູບຮ່າງທີ່ເຂົາສ້າງອະນຸສາວະລີຕັ້ງແຕ່ປີໃດຫາປີໃດ, ແລ້ວມັນກໍຈະມີປະຫວັດອີ່ຫຍັງຕ່າງໆຂອງອະນຸສາວະລີ. ອັນນີ້ກໍຈະເປັນປະຫວັດນ້ຳຖ້ວມ, ນ້ຳຖ້ວມ Vientiane experienced significant flooding event in the year 1966. ນ້ຳຖ້ວມໃນປີ 1966. ເບິ່ງ ໜ້າຈະໃຫຍ່ສຸດນ້ຳຖ້ວມໂຕນີ້. ຢູ່ນີ້ກໍຈະເປັນຊັ້ນທີສອງແລ້ວ ແລະ ຢູ່ນີ້ເຂົາກໍຈະມີພາບຕິດກ່ຽວກັບການດຳລົງຊີວິດຂອງປະຊາຊົນລາວ, ກ່ຽວກັບແຕ່ລະຊົນເຜົ່າຕ່າງໆ ແລະ ສາສະໜາອີ່ຫຍັງ, ອາຫານແມ່ນຫຍັງຕ່າງໆ ຈະຢູ່ນີ້. ຂໍຊົມພາບວິວທຳມະຊາດໜ້ອຍໜຶ່ງໃນປະເທດລາວ. ດຽວຂ້ອຍຊິພາຂຶ້ນໄປເບິ່ງຊັ້ນທີສາມເນາະ. ໂອເຄ let's go. ຊັ້ນທີສາມແລ້ວນະ. ນີ້ກໍຈະເປັນຂໍ້ຫ້າມຕາຍຕົວເລີຍ, ຫ້າມຂີດຂຽນໃສ່ຝາເດັດຂາດ. No drawing or writing on the walls. ຮຽນພາສາອັງກິດໄປນຳ. ນີ້ເຮົາຈະຂຶ້ນມາເຖິງຊັ້ນທີສາມເປັນທີ່ຮຽບຮ້ອຍ. Hello. ແລ້ວເຮົາກໍຈະເຈີຄົນຕ່າງຊາດ ບາງຄົນກໍທັກທາຍເຂົາໄປໜ້ອຍໜຶ່ງ ແຕ່ເຂົາກໍຄືຊິມີວຽກຫຼາຍຄືກັນ. ເບິ່ງຢູ່ໃນຫັ້ນທຸກຄົນ. ໂອ້ ຖ້າກູຕົກຢູ່ນີ້ໄປໃນ ຊິເຫຼືອອີ່ຫຍັງໄໝ? ໂອ້ ວິວງາມແຮງທຸກຄົນ. ເອົາ ດີແຮງ ດີແຮງ. ຂຶ້ນມາເຖິງຊັ້ນທີສາມເປັນທີ່ຮຽບຮ້ອຍທຸກຄົນ. ກໍຈະປະມານນີ້ ທຸກຄົນເບິ່ງວິວ ມັນງາມແບບ ໂອ້ ສຸດໆເລີຍ ເບິ່ງ ງາມແຮງທຸກຄົນ. ມືຈົນຊາ ຢ້ານໂທລະສັບຈະຕົກ. ແລະ ນີ້ແມ່ນຂ້ອຍກຳລັງຈະຂຶ້ນໄປພາທຸກຄົນໄປເບິ່ງຊັ້ນທີສີ່ເດີ. ຊັ້ນທີສີ່ນີ້ຍັງບໍ່ແມ່ນຊັ້ນສຸດທ້າຍເທື່ອ. ມາເບິ່ງຊັ້ນທີສີ່ ສະພາບມັນກໍປະມານງາມແບບນີ້ແຫຼະທຸກຄົນ. ແລ້ວກໍອັນນີ້ບັນໄດຂຶ້ນໄປຊັ້ນສຸດທ້າຍ ສຸດທ້າຍພຸ້ນແຫຼະ ຊັ້ນທ້າຍສຸດ ແຕ່ວ່າເຂົາເອົາໂຕນີ້ໃສ່ ເຂົາບໍ່ໃຫ້ຂຶ້ນແລ້ວ. ບັນໄດໂຕນີ້ເຂົາບໍ່ໃຫ້ຂຶ້ນ ເສຍດາຍສຸດ ຊັ້ນສຸດທ້າຍບໍ່ໄດ້ຂຶ້ນ. ຊັ້ນນີ້ຍັງບໍ່ແມ່ນຊັ້ນສຸດທ້າຍເທື່ອ. ໂອ້ ຢູ່ນີ້ເບິ່ງວິວງາມສຸດໆເລີຍທຸກຄົນ. ຊັ້ນສຸດທ້າຍແມ່ນຢູ່ເທິງພຸ້ນ ແຕ່ວ່າເຂົາບໍ່ໃຫ້ຂຶ້ນໄປແລ້ວ ເສຍດາຍສຸດໆເລີຍ. ແລະ ຕອນນີ້ຂ້ອຍກໍຈະໃຫ້ທຸກຄົນເບິ່ງວິວອ້ອມໆອະນຸສາວະລີໄປໜ້ອຍໜຶ່ງ ແລ້ວກໍເຮົາຈະຈົບ. ໂອເຄ ເຮົາໄດ້ເຂົ້າໄປຢ້ຽມຊົມອະນຸສາວະລີເປັນທີ່ຮຽບຮ້ອຍແລ້ວ. ດຽວນີ້ກໍຊິໄປບ່ອນອື່ນກ່ອນ.